ເຮໂລ ສະບາຍດີ ນິວເທຣດເດີ ມື້ນີ້ຂ້າພະເຈົ້າເອງຈະພາມາສະໝັກແພລດຟອມຂອງບິດທັດ. ຫຼັງຈາກທີ່ເຮົາກົດລິ້ງສະໝັກເຂົ້າມາແລ້ວ ກໍຈະມີໜ້າຕ່າງນີ້ໂຊຂຶ້ນມາ ແລະ ໃຫ້ເຮົາທຳການກອກຂໍ້ມູນສ່ວນໂຕຂອງເຮົາເຂົ້າໄປ. ສຳລັບຫ້ອງທຳອິດກໍຄືການໃສ່ຈີເມວ ເປັນຈີເມວຂອງເຮົາເອງເດີ ທີ່ຍັງໃຊ້ງານໄດ້ປົກກະຕິ ແລະ ສຳລັບຫ້ອງທີສອງກໍຄືການສ້າງລະຫັດຜ່ານ ຊຶ່ງເຮົາຈະສ້າງເປັນພາສາອັງກິດ ແປດຕົວເລກຂຶ້ນໄປ. ຫຼັງຈາກທີ່ເຮົາສ້າງລະຫັດສຳເລັດແລ້ວ, ຫ້ອງທີສາມກໍຄືເຮົາຈະຕ້ອງໄດ້ໃສ່ຢູເຊີເນມ ຊື່ຂອງຜູ້ໃຊ້ງານ, ຊຶ່ງຊື່ໂຕນີ້ແມ່ນເຮົາຈະສ້າງເປັນພາສາອັງກິດເດີ ຫົກຕົວຂຶ້ນໄປ. ຫຼັງຈາກທີ່ເຮົາໃສ່ຂໍ້ມູນສຳເລັດແລ້ວ, ໃຫ້ເຮົາກົດຄລິກທີ່ ຣີຈິສເຕີ ຫຼື ລົງທະບຽນເຂົ້າໄປເລີຍ. ຫຼັງຈາກນັ້ນຈະມີຈີເມວແຈ້ງເຕືອນຫາທາງແອັບຈີເມວຂອງເຮົາ ແລະ ໃຫ້ເຮົາເຂົ້າໄປກວດສອບທີ່ແອັບຈີເມວຂອງເຮົາ. ຫຼັງຈາກນັ້ນເນາະ ກໍຈະມີຂໍ້ຄວາມຂອງບິດທັດໂຊຂຶ້ນມາ. ເຮົາສາມາດຄລິກເຂົ້າໄປໜຶ່ງຄັ້ງເພື່ອກົດຢືນຢັນ ແລ້ວກໍກົດແອັກຕິເວດນາວໄດ້ເລີຍ. ເມື່ອມາເຖິງໜ້າຕ່າງນີ້ ກໍຖືວ່າສຳເລັດໃນຂັ້ນຕອນການສະໝັກ. ເຮົາສາມາດພິມຂໍ້ມູນຂອງເຮົາ ກໍຄືຈີເມວ ແລະ ລະຫັດຜ່ານທີ່ເຮົາສ້າງໄວ້ ແລ້ວກໍກົດລັອກອິນ. ພຽງສ່ຳນີ້ກໍສຳເລັດແລ້ວສຳລັບການເປີດບັນຊີເທຣດກັບບິດທັດ.